ບໍ່ຮູ້ຄືກັນ. ໜຶ້ງເຂົ້າແຕ່ຈັກໂມງນາງມື້ເຊົ້າລະ? 5 ໂມງຍັງ. ປາດໂທ້. ເຂົາເຈົ້າ 5 ໂມງ ກໍມາຕັ້ງແຕ່ 5 ໂມງພຸ້ນ. ບໍ່? ແມ່ນ. ຜູ້ຕຽມຍໍຫັ້ນໃດ? ໂດຍ. ໂອ້ ຕື່ນເຊົ້າອີ່ຫຼີ. ແມ່ຂ້ອຍປຸກຂ້ອຍຫັ້ນ ແບບຂ້ອຍກໍຍັງຫຼັບຢູ່ ກໍຍັງຍ່າງໄປ. ໝາຍຄວາມວ່າມັນຕື່ນແຕ່ເຊົ້າອີ່ຫຼີເນາະຫຼະເນາະ. ໂດຍ. ຄົນບ້ານເຮົາແບບນີ້ເດ້ພີ່ນ້ອງເອີຍ ຜູ້ເຖົ້າເພິ່ນແບບວ່າເພິ່ນຕື່ນພ້າວນຳວຽກນຳງານເພິ່ນເນາະນາງເນາະ. ໂດຍ. ບາງຄົນກໍພາໄປ ແມ່ນ ໄປເສຍຫຍ້າບໍ່ ຫຼືໄປເຮັດງານບໍ່. ໂດຍ ໂດຍ. ຝົນຕົກຊ່າງກໍເຮັດບໍ່ເຮີ້ຍນີ້ນະ? ຕອນຝົນຕົກທາງຊ່າງກໍໂຈະ ແລ້ວຂ້ອຍກໍໂຈະນຳ. ອັນນີ້ນີ້ສ່ຳຄົນຄຸມງານນະພີ່ນ້ອງເອີຍ ຊ່າງໄປທາງໃດກໍຍ່າງຕາມ ຢາກຮູ້ດີຫຼໍ. ໂອ້ຍ ຊ່າງກົດດັນຍ່ຽວຈົນບໍ່ຢາກອອກ ຢ້ານເຮັດຜິດພາດເດ້. ລຸງສົງໄສ ມາເບິ່ງທາງນີ້ ມື້ເຊົ້ານີ້ລືມຖາມຕົວນີ້ນະ. ເສົາຕົວນີ້ນີ້ ຕອນມັນມານີ້ມັນສັ່ນກວ່າໝູ່ບໍ່ນາງ ຫຼືວ່າແນວໃດນ້ອຍ? ກະໄດ້ຍິນຢູ່ ທາງເພິ່ນບອກວ່າຕົວໜຶ່ງຫັ້ນສັ່ນກວ່າໝູ່ ແຕ່ວ່າໄດ້ຍິນເພິ່ນບອກວ່າເພິ່ນຊິຕັດເບິດ. ລະວັງແດ່ເດີເຮີ້ຍ ຜົວກໍບໍ່ທັນໄດ້ມີຊ້ຳ ລູກກໍບໍ່ທັນໄດ້ມີຜູ້ສືບພັນຊ້ຳຫັ້ນນະ. ວີລົງຫັ້ນມັນຊິບໍ່ກຸດຈີດຊະບໍ່ລະ? ຕາຍຄໍໄດ້ຫັ້ນ ວີລົງຫັ້ນ ສູງຊ້ຳ. ໂອ້ຍ ນັ້ນ ເອົາແມ່ໜຸ່ມໜວດ ອຸ້ມມາແມ່ບາດນີ້ນະ. ເຮັດແນວບໍ່ເຮັດເນາະ ພາກັນຂຶ້ນຫຍັງສູງບໍ່ສູງ ເຮືອນບໍ່ທັນໄດ້ມີບັນດົງບັນໄດ. ໂດຍ ໂອ້ຍ ປັອບເອີຍເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ພຸ້ນ ທາງພຸ້ນກຳລັງຫາທາງ ພະຍາຍາມຫາໝ່ອງລົງຈາກເຮືອນຢູ່. ຕອນຂຶ້ນນະບິນຂຶ້ນບໍ່? ນັ້ນແຫຼະ ຈັ່ງວ່າຕອນຂຶ້ນບິນຂຶ້ນຊະບໍ່ວະ? ໂອ້ຍ ອີ່ຫຍັງເດ້ ເຂົ້າຕາພີ່ນ້ອງເອີຍ ບາດນີ້ ແມງໄມ້ບິນຕຳຕາເມື່ອກີ້ນີ້. ເອົາໄດ້ ເອົາໄດ້ ຫາທາງລົງໃຫ້ມັນໄດ້ເດີເຮີ້ຍ. ທາງນ້ອງປັອບກັບລຸງໜວດພາກັນຂຶ້ນເບິ່ງເທິງເຮືອນວ່າຊັ້ນວ່າ. ໄດ້ຢູ່ດອກ ໂອ້ຍ ສ່ຳນັ້ນໜຶ່ງ ບິນລົງຄືປີກ ຄືນົກດີກວ່າ. ເພິ່ນໃສ່ຄໍສອງ ໃສ່ຂ່າວໃສ່ຄືຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເພິ່ນໃສ່ອັນວ່າ ເດີນ ອີ່ຫຍັງເຂົາເອີ້ນວ່າ ພາສາລາວເຂົາເອີ້ນວ່າຫຍັງວະ ພີ່ນ້ອງ ລຸງກໍບໍ່ຮູ້. ອັນໂຕທີ່ປູແປ້ນນີ້ນະ ເພິ່ນເອີ້ນວ່າຫຍັງ ຄາງບໍ? ຊິແມ່ນຄາງຫັ້ນແຫຼະເນາະ. ຖ້າບໍ່ແມ່ນກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ຂຶ້ນໄປເຮັດຫຍັງ ຄືວ່າເປັນຕາຕົກອັນນັ້ນແທ້? ໂອ້ຍເນາະ ສູງກໍສູງ ກໍຍັງອັນນີ້ຢູ່. ພີ່ນ້ອງເອີຍເນາະ ມາເບິ່ງທາງນີ້ບັດ ຄືສູງເຕິງເຢິງຢູ່ບາດທີນີ້. ມັນຈັກແມັດອ້າຍອັນນີ້ນະ? ເອົາ ສະບາຍດີເດີ. ໂດຍ ສະບາຍດີ. ມັນຈັກແມັດ ອັນແຕ່ບົນດິນຂຶ້ນມາເທິງໆນີ້? 2 ແມັດປາຍ. 2 ແມັດກວ່າ. ໂດຍ. ປາດໂທ້ ພີ່ນ້ອງເອີຍ ຄັນກັ້ນຫ້ອງນີ້ພໍດີງາມ ຄັນກັ້ນຫ້ອງຢູ່ລ່າງ ນັ້ນແຫຼະ ເຮັດເຮືອນກໍ່ທາງພື້ນນີ້ພໍດີງາມເລີຍແຫຼະ. ອັນກໍ່ພື້ນແມ່ງາມໄວ້ຂຶ້ນ. ໂດຍ ກໍ່ຈັກສອງຫ້ອງເນາະ. ໂດຍ ງາມ. ອັນເສົາທີ່ມັນບ້ຽວໆນີ້ ເພິ່ນທັນໄດ້ປັບແມ່ນບໍ່ອ້າຍ? ຍັງ ຍັງ ຍັງບໍ່ທັນໄດ້ປັບເນາະ. ໂດຍ. ຕົວມັນບ້ຽວໆນີ້ເພິ່ນບໍ່ທັນໄດ້ປັບ. ເຮົາສົງໄສວ່າເສົາມຸມບົນສຸດທາງນັ້ນນະ ມັນເປັນຫຍັງ ມັນສັ່ນກວ່າໝູ່ບໍ່ ຫຼືວ່າແນວໃດ? ເຂົາວ່າລືມເລີຍ ເຂົາວ່າຄິດວ່າຕີນເສົາຕົວນີ້ ເຂົາວ່າຕີນເສົານີ້ບໍ່ຄືກັນເດ້. ອໍ ບໍ່ຄືກັນ ເຂົາກໍຕັດ. ໂດຍ ໂດຍ ໃຫ້ມັນ ໂດຍ ຊຶ້ງ ແຕ່ວ່າປຸບ ແລ້ວ ແລ້ວເຂົາຕັດແລ້ວ ແລ້ວກໍ ຢາກຊື້ຕີນເສົາໃໝ່ມາ ຊື້ຕີນເສົາໃໝ່ ໃໝ່ອີກ. ໂອ້ ມັນກໍເລີຍສັບສົນແດ່. ແມ່ນ. ກໍເລີຍຕັດຕົວນັ້ນໄປ ສັ່ນກວ່າໝູ່ຕົວນັ້ນ. ໂດຍ. ໂອ້ ໂດຍ ໂດຍ ມັນຕ້ອງຫາແນວອັນວ່າຮອງແນວນີ້ເດ້ເນາະ. ເຮົາຖາມວ່າຈະຮອງໄມ້ຕົວນັ້ນແຫຼະ ເຮົາວ່າ ຮອງ ສົມມຸດວ່າເຂົາຕົກມາ ຕົກແລ້ວເຂົາສຽບໄມ້ອີກ. ອໍ ເວົ້າງ່າຍວ່າເພິ່ນຕ້ອງປາດຕີນເສົາຕົວນັ້ນນະ ໃສ່ ສວມລົງໄປ ຕ້ອງໃສ່ກ່ອນເນາະ. ແມ່ນແຫຼະ. ແລ້ວເພິ່ນກໍເອົາເສົາຕົວນີ້ຕໍ່ຂຶ້ນຊີ້ນະເນາະ. ໂດຍ. ໝາຍຄວາມມື້ເຊົ້ານີ້ຫຼາຍຄົນເຕີບ. ໂອ້ຍ ປະມານ 30 ໂອ້ 35 ຄົນ. ໂດຍ. ພໍກິນຢູ່ບໍ່ ອາຫານການກິນເຮົາ? ໂອ້ຍ ພໍກິນຢູ່. ອໍ ໂດຍ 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 ມາບໍ່ທັນ ຕື່ນບໍ່ໄດ້ມື້ເຊົ້ານີ້ອ້າຍເອີຍ. ຂໍໂທດຂໍອະໄພຫຼາຍໆ ມາຍໍບໍ່ທັນມື້ເຊົ້ານີ້ ບໍ່ໄດ້ມາອອກເຫື່ອອອກແຮງນຳຊ້ຳ. ໂດຍ. ຮ່າງກາຍຕົວເອງກໍບໍ່ຄ່ອຍສະບາຍພ້ອມນັ້ນແຫຼະພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ມາຊ່ອຍນ້ອງປັອບເມື່ອວານນີ້. ບໍ່ແມ່ນມື້ວານ ມື້ເຊົ້ານີ້. ໂດຍ ຫຼາຍຄົນມາແຫຼະ. ຫຼາຍຄົນມາຢູ່ເນາະ. ໂດຍ. ທັງບ່າວຈັນ ທັງບ່າວບຸນ ທັງບ່າວຊຽງມາ. ໂດຍ ໂດຍ ມື້ເຊົ້ານີ້ເພິ່ນຫຼາຍຄົນມາຢູ່. ໂດຍ. ເອົາເນາະ ພີ່ນ້ອງເນາະ ກໍ ທັງບ່າວບຸນຄົງ ບ່າວບຸນຄົງນຳ. ໂດຍ. ເພິ່ນຍໍຈັກໂມງມື້ເຊົ້ານີ້ ອັນ ອ້າຍ? ມື້ເຊົ້ານີ້ເຂົາຍໍປະມານ 7 ໂມງ. ໂອ້ ກິນເຂົ້າກ່ອນບໍ່ຈັ່ງຍໍ ຫຼືວ່າຍໍກ່ອນຈັ່ງມາກິນເຂົ້າ? ຍໍກ່ອນ ແລ້ວຍໍກໍມີອາຫານສຸກ. ອໍ ຮຽບຮ້ອຍເລີຍ. ຮຽບຮ້ອຍ. ເຈົ້າ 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 ເນາະ ກະເອົາຂຶ້ນເປັນຫຼັງເປັນຮູບຮ່າງຮຽບຮ້ອຍແລ້ວພີ່ນ້ອງເອີຍ. ໂດຍ. ກຳລັງໃຫຍ່ເຕີບຢູ່. ທາງນີ້ເພິ່ນເຮັດຫຼັງຄາບັນໄດຂຶ້ນບໍ່ ເພິ່ນຄືປ່ອຍທາງນີ້ຍາວບໍ່ ປັອບ? ສະບາຍດີນ້ອງຫຼ້າ. ໂດຍ ສະບາຍດີເດີ. ອັນນີ້ເພິ່ນ FC ແລ້ວກໍທາງອ້າຍເຮົາ. ອັນທີ່ຍາວອອກມານີ້ ເພິ່ນເຮັດຫຼັງຄາຍື່ນອອກມາແມ່ນບໍ່ນາງ? ຂ້ອຍບໍ່ຮູ້ຄືກັນ ຂ້ອຍບໍ່ຮູ້. ຢ້ານແມ່ນຢູ່ດອກລຸງວ່າ ເພາະວ່າເພິ່ນເຮັດບັນໄດ ເຮັດບັນໄດຂຶ້ນທາງໃດຊະນີ້ນະ? ທາງນີ້ ທາງນີ້ແມ່ນບໍ່? ໂດຍ. ອໍ ຊັ້ນໜ້າຈະແມ່ນແຫຼະ ເພິ່ນອາດຊິເດີນນີ້ມາແລ້ວ ເພິ່ນກະເຮັດມຸງຫຼັງຄາເລີຍທາງນີ້ນະ. ອັນນັ້ນໜ້າຈະແມ່ນພີ່ນ້ອງເອີຍ. ຄັນຫ້ອງແບບໃດນາງ ອັນແອ້ມແບບໃດ ອັນນີ້ແບບເຮັດແບບຊົງໃດ ເຮືອນຊານບ້ານຊ່ອງ? ກໍຊົງຄືກັບເຮືອນນ້ອງລ້ຽງຫັ້ນແຫຼະ. ເອົາຊົງດຽວ. ອໍ ແຕ່ວ່າອີ່ຫຼ້າຊິກັ້ນອັນເບິດເລີຍ. ໂດຍ. ກັ້ນແອ້ມເບິດເລີຍ. ໂອ້ ໂດຍ ໂດຍ ຄັນແອ້ມເບິດເລີຍ ມັນກໍໝາຍຄວາມວ່າຕ້ອງໃຊ້ອັນປ່ອງຢ້ຽມຫຼາຍອັນເຕີບໄດ໋ນີ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານເຈັດປ່ອງພີ່ນ້ອງເອີຍ. ແລ້ວກໍປະຕູທາງເຂົ້າ ວົງກົບທາງເຂົ້າຫັ້ນອັນໜຶ່ງ ທາງຫ້ອງນອນອີກສອງ ເປັນສາມ ປະມານ 10 ອັນພໍດີ ທັງຂອງວົງນ້ອຍວົງໃຫຍ່. ຂໍໂທດຫຼາຍໆ ບໍ່ໄດ້ມາຍົກຊ່ອຍມື້ເຊົ້ານີ້. ບໍ່ເປັນຫຍັງ ເຫັນໜ້າລຸງກໍດີໃຈແລ້ວ. ແມ່ນບໍ່ເຮີ້ຍ? ແຕ່ວ່າອຸກໃຈຍ້ອນລຸງເປັນໄຂ້ ເພາະວ່າຍ້ອນຫຍັງ ເຫັນລຸງບໍ່ສະບາຍເລີຍ. ດີຂຶ້ນແດ່ແລ້ວ ດີຂຶ້ນແດ່ແລ້ວ. ດີຂຶ້ນແລ້ວບໍ່? ໄຄຂຶ້ນມາໜ້ອຍໜຶ່ງ. ໂດຍ. ມາເຊົ້ານີ້ເຫັນປ້າເບິ່ງລຸງແບບຄືວ່າບໍ່ມີເຫື່ອບໍ່ມີແຮງເລີຍ ແບບຄືກັບບໍ່ໄຫວເລີຍຫັ້ນນະ. ເມື່ອພັກຜ່ອນ ຫາແຕ່ຕື່ນນອນມາແລ້ວກໍອາບນ້ຳແລ້ວກໍມາເລີຍພີ່ນ້ອງເອີຍ. ໂດຍ. ອາບນ້ຳຮຽບຮ້ອຍແລ້ວລະມື້ນີ້. ແຕ່ກໍຍັງດີເຊົາໄວຢູ່. ກິນຢານີ້ນາງ ມັນໂຕຮ້ອນໜ້ອຍໜຶ່ງ ປວດຫົວໜ້ອຍໜຶ່ງ ລຸງກໍກິນໂລດ ກໍເລີຍແບບວ່າເຊົາໄວໆແດ່ໜ້ອຍໜຶ່ງ. ກໍຍັງບໍ່ທັນໄດ້ເຊົາດອກລະວ່າ ແຕ່ວ່າ ແຕ່ວ່າໄຄແນ່ເນາະ. ແມ່ນໆ ໄຄແນ່ ໄຄຂຶ້ນ ສຽງກໍບໍ່ຄ່ອຍນີ້ປານໃດ ເພາະວ່າກິນຢາລັດໄວ້ເລີຍເດ້ ບໍ່ໄດ້ໃຫ້ມັນເປັນແຮງ. ອໍ ໂດຍ. ໂດຍ. ຫ້ອງນີ້ອີ່ຫຼ້າຊິກັ້ນທາງພຸ້ນບໍ່ ຫຼືກັ້ນທາງເທິງ? ຮະ? ຫ້ອງໂຕຊິກັ້ນທາງນັ້ນບໍ່ ຫຼືວ່າຊິກັ້ນທາງໃດນີ້? ກັ້ນເບື້ອງນີ້. ກັ້ນເບື້ອງນີ້ບໍ່? ບໍ່ ກັ້ນເບື້ອງເຮົາຢູ່. ອໍ ກັ້ນເບື້ອງເຮົາຢູ່ພີ້. ໂດຍ ເພາະວ່າຊິເຮັດເປັນສອງຫ້ອງ. ອໍ ແລ້ວກໍເບື້ອງຫັ້ນຊິຈົ່ງເປັນຫ້ອງໂລ່ງເລີຍ ແຕ່ວ່າຊິກັ້ນເບິດ. ອໍ ແຕ່ວ່າທາງນີ້ຊິກັ້ນເປັນຫ້ອງໂລ່ງເລີຍ. ໂດຍ. ແຕ່ວ່າກັ້ນເບິດທັງປະຕູທາງນອກພີ້ກໍກັ້ນເນາະນາງເນາະ. ໂດຍ. ອໍ ໂດຍ ໂດຍ. ເປັນຈັ່ງໃດ ອາຫານການກິນມື້ເຊົ້າພຽງພໍຢູ່ບໍ່? ກໍ ແນວຢູ່ແນວກິນ ກໍພຽງພໍຢູ່. ຄັນລຸງມານີ້ຢ້ານບໍ່ພໍ ລຸງກິນຫຼາຍພີ່ນ້ອງເອີຍ. ໂອ້ຍ ຍັງຢູ່ ຈົ່ງໃຫ້ຢູ່ເນາະ. ເວົ້າຢອກ ມື້ເຊົ້ານີ້ກໍມາແລ້ວ ນ້ອງເພິ່ນເອີ້ນກິນເຂົ້າຢູ່ພີ່ນ້ອງ ມື້ເຊົ້ານີ້ກະ ແຕ່ວ່າທັງນີ້ທັງນັ້ນວ່າລຸງກະຕຽມແນວກິນໄວ້ແລ້ວ ເພາະວ່າ ໂດຍ ກໍເລີຍບໍ່ໄດ້ກິນນຳນ້ອງເພິ່ນກັບ ໂດຍ ເຮົາບໍ່ຄ່ອຍສະບາຍ ແລ້ວກໍບໍ່ຢາກອີ່ຫຍັງ ພີ່ນ້ອງເອີຍ ເພິ່ນວ່າ ສົດບ່ວງສົດແກງດຽວກັນນະ ມັນຕິດກັນ. ໂດຍ. ລຸງກໍໜ້າຈະຕິດມານຳປະຕູ ນຳພໍ່ສາວກອງມີຫັ້ນແຫຼະ ເພາະວ່າລາວເປັນໄຂ້ຫວັດໃຫຍ່. ໂດຍ. ແລ້ວບັດນີ້ແຫຼະ ເຮົາໄປຄຸກຄີຢູ່ຫັ້ນຊີ້ນະ ເອົາໝໍເອົາຫຍັງມາສັກຢາລາວ ແລ້ວກໍເລີຍແບບວ່າ ອາດຊິ ຈັບພ້າຈັບມີດນຳກັນ ແລ້ວເຮົາບາງເທື່ອເຮົາບໍ່ໄດ້ລະວັງຊີ້ນະ ຕິດໄວດີແຫຼະ ໄຂ້ຫວັດໃຫຍ່ນີ້ລະ ຂະໜາດວ່າວັນເກີດຫຼານ. ຮະ ຊິເມືອແລ້ວບໍ່? ເມືອແລ້ວບໍ່ນາງ? ສະບາຍດີ ສະບາຍດີ. ໂດຍ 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 ເດີນທາງປອດໄພເດີ. ຄ່ຳແດ່ເນາະ ມາຫຼິ້ນນຳກັນ. ໂດຍ ໂອ້ ຂອບໃຈຫຼາຍທີ່ຕ້ອນຮັບ. ຂອບໃຈຄືກັນເດີ. ໂດຍ ໂດຍ ກິນເຂົ້າກ່ອນ. ບໍ່ເປັນຫຍັງ. ຊິເມືອແລ້ວນະ? ໂດຍ. ອໍ ບ້ານຢູ່ໄກບໍ່ນີ້? ບໍ່ ບໍ່ໄດ້ໄກດອກ ບ້ານດົງນີ້. ອໍ ຢູ່ບ້ານດົງເນາະ. ໂດຍ ນຶກວ່າໄກ ໃຫ້ໄອ້ປັອບປີ້ເມືອສົ່ງ ແລ້ວກໍໂຕກໍມາສົ່ງໄອ້ປັອບປີ້ ກັບໄປກັບມາ ກັບໄປກັບມາ ແຈ້ງພໍດີ. ມີຄົນມາຮັບແລ້ວ. ອໍ ໝູ່ມາຮັບແລ້ວ. ໂດຍ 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 ໝູ່ມາຮັບແລ້ວເນາະ. ໂດຍ ໂອເຄ ສະຫຼາດ ເດີນທາງປອດໄພນາງ. ໂດຍ ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ບາຍບາຍ ມື້ໜ້າມາຫຼິ້ນອີກເດີ. ໂດຍ ເພິ່ນມາຊ່ອຍວຽກ. ໂດຍ ຊ່ອຍວຽກຊ່ອຍງານ. ອັນນີ້ນີ້ ປັອບກັບໝູ່ນີ້ເປັນໝູ່ກັນແຕ່ດົນແລ້ວນາງ? ດົນເຕີບແລ້ວ ແຕ່ວ່າບໍ່ຄ່ອຍໄດ້ໄປຫາສູ່ກັນ. ອໍ ເວົ້າງ່າຍວ່າຄືເປັນໝູ່ເປັນພວກກັນແຕ່ເຫິງແລ້ວ. ໂດຍ. ແຕ່ວ່າບໍ່ໄດ້ໄປມາຫາສູ່ກັນເລື້ອຍເນາະນາງເນາະ. ໂດຍ. ເວົ້າງ່າຍກໍຄືເປັນໝູ່ເປັນພວກກັນ ຮູ້ຈັກກັນດົນແລ້ວ. ໂດຍ. ບໍ່ໄດ້ຄ່ອຍໄປຄ່ອຍມາປານໃດເນາະ. ແມ່ນ. ມີໃຜແດ່ມາຊ່ອຍວຽກມື້ເຊົ້ານີ້? ມື້ນີ້ບໍ່? ໂດຍ. ກະມີທັງນ້ອງນ້ຳນີ້ແລ້ວ ແລ້ວກະທັງເມຍນ້າບ່າວ ແລ້ວກະນ້າບ່າວຝັ່ງນີ້ ນ້າບ່າວຝັ່ງຫັ້ນ. ອໍ. ກະວຽກບໍ່ໄດ້ ບໍ່ໄດ້ຫຼາຍປານໃດ. ບໍ່ໄດ້ຫຼາຍປານໃດ. ແຕ່ວ່າບອກທາງໝູ່ຢູ່ ທາງນ້ອງລ້ຽງບໍ ແລະທາງນ້ອງເພິ່ນ ແຕ່ວ່າທາງເພິ່ນອາດຊິຄາວຽກ ກໍເລີຍບໍ່ໄດ້ມາ. ໂດຍ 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 ເວົ້າງ່າຍກໍຄືເພິ່ນຕິດວຽກຕິດງານກໍບໍ່ວ່າກັນພີ່ນ້ອງເອີຍ ໂຕນີ້ນະ. ໂດຍ. ເນາະນາງເນາະ. ໂດຍ ແຕ່ກໍບໍ່ຢາກເອີ້ນຫຼາຍເນາະ ເພາະວ່າກໍວຽກຫັ້ນບໍ່ຄ່ອຍຫຼາຍ ຄັນເຮົາຂຶ້ນເຮືອນບໍ ຫຼືວ່າ ກໍຊິເອີ້ນຫຼາຍເຕີບຢູ່ ໝູ່ກໍມີຫຼາຍ ແລ້ວແຕ່ວ່າເພິ່ນຊິມາຫຼືບໍ່ກໍບໍ່ຮູ້ຄືກັນ. ໜຶ້ງເຂົ້າແຕ່ຈັກໂມງນາງມື້ເຊົ້າລະ? 5 ໂມງຍັງ. ປາດໂທ້. ເຂົາເຈົ້າກໍມາຕັ້ງແຕ່ 5 ໂມງພຸ້ນ. ບໍ່? ແມ່ນ ຜູ້ຕຽມຍໍຫັ້ນໃດ. ໂດຍ. ໂອ້ ຕື່ນເຊົ້າອີ່ຫຼີ. ແມ່ຂ້ອຍປຸກຂ້ອຍຫັ້ນ ແບບຂ້ອຍກໍຍັງຫຼັບຢູ່ ກໍຍັງຍ່າງໄປ. ໝາຍຄວາມວ່າມັນຕື່ນແຕ່ເຊົ້າອີ່ຫຼີເນາະຫຼານເນາະ. ໂດຍ. ຄົນບ້ານເຮົາແບບນີ້ເດ້ພີ່ນ້ອງເອີຍ ຜູ້ເຖົ້າເພິ່ນແບບວ່າເພິ່ນຕື່ນພ້າວນຳວຽກນຳງານເພິ່ນເນາະນາງເນາະ. ໂດຍ. ບາງຄົນກໍພາໄປ ແມ່ນ ໄປເສຍຫຍ້າບໍ ຫຼືໄປເຮັດງານບໍ. ໂດຍ ໂດຍ. ຝົນຕົກຊ່າງກໍເຮັດບໍ່ເຮີ້ຍນີ້ນະ? ຕອນຝົນຕົກທາງຊ່າງກໍໂຈະ ແລ້ວຂ້ອຍກໍໂຈະນຳ. ອັນນີ້ນີ້ສ່ຳຄົນຄຸມງານນະພີ່ນ້ອງເອີຍ ຊ່າງໄປທາງໃດກໍຍ່າງຕາມ. ຢາກຮູ້ດີຫຼໍ. ໂອ້ຍ ຊ່າງກົດດັນຍ່ຽວຈົນບໍ່ຢາກອອກເນາະ ຢ້ານເຮັດຜິດພາດເດ້. ລຸງສົງໄສ ມາເບິ່ງທາງນີ້ ມື້ເຊົ້ານີ້ລືມຖາມໂຕນີ້ນະ. ເສົາໂຕນີ້ນີ້ ຕອນມັນມານີ້ມັນສັ່ນກວ່າໝູ່ບໍ່ນາງ ຫຼືວ່າແນວນ້ອຍ? ກະໄດ້ຍິນຢູ່ ທາງເພິ່ນບອກວ່າໂຕໜຶ່ງຫັ້ນສັ່ນກວ່າໝູ່ ແຕ່ວ່າໄດ້ຍິນເພິ່ນບອກວ່າເພິ່ນຊິຕັດເບິດແມ່ນບໍ່? ເພິ່ນຊິເຮັດແບບອັນດຽວຫັ້ນແຫຼ້ວ. ເຮັດແບບເປັນໝົດສູ່ອັນນີ້ຊິເຮັດໃຫ້ສ່ຳກັນ. ແຕ່ວ່າບັດນີ້ລະແບບໂຕນີ້ຫັ້ນຕ່ຳ ແລ້ວຂ້ອຍກໍບໍ່ຮູ້ນຳຊ່າງຄືກັນ. ອໍ ແຕ່ວ່າທາງຊ່າງເພິ່ນບອກວ່າຊິດັນໃຫ້. ໝາຍຄວາມວ່າເພິ່ນຊິດັນເສົາຂຶ້ນມາ. ໂດຍ ເພາະວ່າຢ້ານເຂົາເຈົ້າແບບເຮັດອັນນີ້ແບບຕ່ຳໂພດ. ໂດຍ ໂດຍ ເພິ່ນດັນເສົາຂຶ້ນມາ ແລ້ວເພິ່ນກະໃຫ້ຮູໃນເສົາຫັ້ນເຂົ້າກັບເຫຼັກພໍດີເນາະນາງເນາະ. ໂດຍ ເພິ່ນກໍຊິຮອງພື້ນ. ວິທີເພິ່ນກິກໄມ້ມື້ເຊົ້ານີ້ລຸງ ເພິ່ນເປັນຊ່າງ ເພິ່ນກິກຄືວ່າງ່າຍແທ້ໆເດ້ພີ່ນ້ອງ. ເອົາໄມ້ມາຮອງນີ້ກໍດັນຂຶ້ນເລີຍ ຍົກຂຶ້ນບາດດຽວ. ໂດຍ ແມ່ນ ແລ້ວຕອນແລກລາວວ່າຄັນຕີນເສົາບໍ່ມາ ລາວຢາກໃຫ້ຄົນມາຍົກໄວ້ເລີຍ ລາວວ່າດຽວຊິກິກຂຶ້ນແຕ່ລະອັນ ແຕ່ລະອັນຂຶ້ນ. ລາວວ່າ ໂອ້ ຂ້ອຍບອກຄືຊິເປັນຕາຍາກແທ້ເນາະ. ໂດຍ. ມື້ເຊົ້າຄົນມາ 30 ປາຍຄົນວ່າຊັ້ນ. ໂອ້ຍ ອົບອຸ່ນ ອົບອຸ່ນ ຄົນມາຫຼາຍຢູ່ມື້ເຊົ້ານີ້. ໂດຍ. ອາຫານການກິນເຮົາພຽງພໍຢູ່ເນາະນາງເນາະ. ໂດຍ. ກະເຮົາບໍ່ຮູ້ຄືກັນແຫຼະເນາະ ບາງບ່ອນກະເຮົາເຫັນຍັງເຫຼືອຢູ່ເດ້. ໂດຍ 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 ໂດຍ. ເຮົາກະຄິດວ່າເຂົາເຈົ້າຊິກິນອີ່ມຢູ່ ແຕ່ກະບໍ່ຮູ້ຄືກັນ ຢ້ານເຂົາເຈົ້າເກງໃຈເຮົາ. ເຂົາເຈົ້າກໍກິນຜູ້ກິນຜູ້ບໍ່ຫັ້ນແຫຼະ ເວົ້າງ່າຍໆຊະ. ເພິ່ນກໍບໍ່ໄດ້ວ່າຊິມາຢາກມາກິນມາເນາະ ເພິ່ນມາຊ່ອຍວຽກເຮົາເນາະ. ແມ່ນ ອັນນີ້ກໍ ຄືທີມງານກໍມາແລ້ວກໍຍົກແລ້ວໆກໍຈົບຄລິບກໍຫຼັ່ງໄປຫຶ້ນໆຢູ່ບ້ານດົງພຸ້ນມື້ເຊົ້ານີ້ ແຊວໆຢູ່ບ້ານດົງພຸ້ນມື້ເຊົ້ານີ້ເນາະນາງເນາະ. ໂດຍ. ເພາະວ່າເຮືອນນ້ອງປັອບໂຫຼດຄລິບບໍ່ໄດ້ພີ່ນ້ອງເອີຍ ແຖວນີ້ນີ້ ເຂດນີ້ບໍ່ມີສັນຍານປານໃດ. ໂດຍ. ເວລາຊິຄຸຍໂທລະສັບ ເປັນວຽກເປັນງານ ແຊັດນຳໝູ່ນຳໝູ່ຊີ້ນີ້ ມັນໄດ້ບໍ່ນາງ? ໂທໄດ້ບໍ່? ຮະ? ຂະໜາດທາງຍາດຕິພີ່ນ້ອງເຮົາບໍ່ສະບາຍບໍ່ ເວລາເຂົາເຈົ້າໂທມາແມ່ນບໍ່? ໂດຍ ໂດຍ ສັນຍານເຮົາກໍຄືອ້າຍເຫັນຫັ້ນແຫຼະ ແບບ ບາງເທື່ອກໍໄດ້ຍິນສຽງ ບາງເທື່ອກໍບໍ່ໄດ້ຍິນ ໂດຍ ໂດຍ ສຽງ ຂາດໆຫາຍ ໆ ແມ່ນ ບາງເທື່ອກໍ ຕິດແດ່ບໍ່ຕິດແດ່ ແມ່ນ ບາງເທື່ອກໍປິດເລີຍ ປິດຂອງມັນເອງເລີຍ ໂດຍ ໂດຍ ກໍມີ ແຕ່ກໍບໍ່ຮູ້ຄືກັນ ຈັກຊິໄປຫຼິ້ນຢູ່ໃສເນາະ. ແມ່ນ ໄປຫຼິ້ນຢູ່ເຮືອນນີ້ແຫຼະ ກໍອົດເອົາ. ໂດຍ ໂດຍ ແຕ່ກີ້ແຮງຢູ່. ລຸງກໍແປກຄືກັນພີ່ນ້ອງເນາະ ບ້ານສະກີລຸ່ມ ສະກີເທິງ ບ້ານຊ້າງ ສາມບ້ານ ປະຊາກອນກໍຫຼາຍເຕີບ ແຕ່ວ່າບໍ່ມີເສົາສັນຍານ ບ້ານກະລັບ ບ້ານ ແມ່ນບ້ານອີ່ຫຍັງອີກ ບ້ານຫ້ວຍຍາຍລຸ້ງເນາະ. ໂດຍ ບ້ານໜອງແດງ ທີ່ຈິງເຂົາເຈົ້າຕ້ອງມາຕັ້ງຢູ່ນີ້ໃຫ້ສັນຍານມັນສົ່ງຫັ້ນນະ ແຕ່ວ່າບໍ່ມີ ມີບ້ານດົງຫັ້ນ ຕັ້ງແຕ່ບ້ານສະແລວມາບໍ່ມີເນາະນາງເນາະ. ໂດຍ ບ້ານສະແລວມາ ປ๊ູດ ພີ່ນ້ອງເອີຍ ໄປຮອດບ້ານ ບ້ານອີ່ຫຍັງນະ? ບ້ານອີ່ຫຍັງເກາະ ບ້ານເຟືອງບໍ່ກະ ບໍ່ແມ່ນ ບໍ່ແມ່ນ ບ້ານອັນນີ້ນະ ນີ້ ເລີຍອັນວ່າ ບ້ານກະດັບຕິ? ບໍ່ແມ່ນກະດັບ ເລີຍກະດັບໄປຫັ້ນ. ອໍ ບ້ານອີ່ຫຍັງເກາະ ຫົວຊານບໍ່? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຫົວຊານ ບ້ານອີ່ຫຍັງວະນາງ ບ້ານຜູ້ໄທຫັ້ນນະ. ແມ່ນ ອີ່ຫຍັງວ່າມີເສົາສັນຍານຢູ່ຫັ້ນເສົາໜຶ່ງ. ແມ່ນ ແຖວເຮືອນເສົາກໍມີນະ ມັນມາແຕ່ພຸ້ນກະ ຄັນຂຶ້ນເຮືອນໂຮງລຽງນະໂດດໄດ້ຢູ່ຄລິບ ແຕ່ວ່າຄັນເຮືອນເສົາກໍມີໂດດບໍ່ໄດ້ ບໍ່ມີສັນຍານຄືກັນ. ໂດຍ ຂາດໆຫາຍໆ ບໍ່ຄ່ອຍມີສັນຍານປານໃດ. ເປັນແນວນັ້ນແຫຼະ ແບບມັນໄກແຮງ. ໂດຍ ກໍຍັງບໍ່ມີ ເຮົາກໍບໍ່ ແຕ່ກີ້ກໍມີຢູ່ນະສັນຍານ ບ່ອນແຖວເຮືອນນ້ອງລ້ຽງຫັ້ນແຫຼະ ກໍແຕ່ວ່າຊິເຂົ້າຢູ່ໃນແດ່ໜ້ອຍໜຶ່ງ. ໂດຍ ແຕ່ວ່າຫຼັກຫັ້ນ ເຮົາບໍ່ຮູ້ຄືກັນຈັກເປັນຫຍັງເພດອກ. ໂອ້ ແຕ່ກີ້ນະມີບໍ່ແຖວນີ້ຫຼັກສັນຍານ? ມີ ແຕ່ວ່າບ່ອນຫັ້ນ ແຕ່ກະມາເຖິງຢູ່ໝູ່ບ້ານເຮົານີ້ແຮງເຕີບຢູ່. ແຕ່ວ່າຕອນນັ້ນນ້ອງຍັງນ້ອຍບໍ່ຮູ້ນະ ແຕ່ວ່າເຫັນຫຼັກສັນຍານຊິແບບ ມັນໃຊ້ໄດ້ ເວົ້າງ່າຍຊະເນາະນາງເນາະ. ໂດຍ ເຂົ້າມາເຂດນີ້ປຸບເລີຍພີ່ນ້ອງເອີຍ ເຂົ້າຕັ້ງແຕ່ສະເກັດ ບ້ານສະກີ ບ້ານລຸ່ມຫັ້ນ ຂຶ້ນມາບ້ານເທິງ ແຕ່ບ້ານຊ້າງ ບ້ານໜອງແດງ ບ້ານກະດັບ ສາມສີ່ບ້ານບໍ່ມີສັນຍານ ບໍ່ມີສັນຍານແບບວ່າ ມີແຕ່ສັນຍານໂທ ແບບໂທທາງເບີ. ມັນກໍມີເປັນບາງໝ່ອງແມ່ນບໍ່? ແມ່ນ ແບບມັນຈູນຕິດເປັນບາງໝ່ອງແມ່ນບໍ່ນ້ອງ? ໂດຍ ເວົ້າງ່າຍຄືແບບວ່າ ມັນມີເປັນຈຸດເປັນຈຸດ ມັນໝ່ອງໃດໄວລຸ້ນນັ່ງຫຼາຍໆນະ ແມ່ນແລ້ວເນາະ. ເພາະວ່າບ່ອນ ແມ່ນ ບ່ອນໝູ່ບ້ານຂ້ອຍບ່ອນນີ້ຫັ້ນ ເຫັນເຂົາເຈົ້າມຸງບັກຫຼາຍໆຫັ້ນ ບໍ່ແມ່ນວ່າມີສັນຍານ ແຕ່ວ່າເຂົາເຈົ້າຫັ້ນເຊື່ອມສະປອດ. ເພາະວ່າຢູ່ບ້ານຫັ້ນເຂົາເຈົ້າແບບໃສ່ສະປອດ ແລ້ວທີນີ້ເຂົາເຈົ້າຮູ້ລະຫັດ ເຂົາເຈົ້າກໍເລີຍມາມຸງເຊື່ອມ. ໂອ້ ບາງເທື່ອເຂົາເຈົ້າກໍຫາຍຄືກັນ ແຕ່ວ່າກະອົດເອົາ. ໂອ້ ເວົ້າງ່າຍວ່າ ຄືມັນມີສັນຍານຫຼິ້ນແຫຼະ ເວົ້າງ່າຍຄືເພິ່ນຕິດ Wi-Fi. ໂດຍ ຕິດ Wi-Fi ແລ້ວ ຮູ້ລະຫັດ Wi-Fi ເຂົາເຈົ້າ. ໂດຍ ແລ້ວກໍເລີຍມາເຊື່ອມຢູ່ຫັ້ນ. ແມ່ນ ພໍໄດ້ນັ່ງລົມຜູ້ສາວ. ແຕ່ແມ່ນ ແຕ່ທາງເຮົາຫັ້ນບໍ່ຄ່ອຍໄດ້ໄປ ເພາະວ່າ ມີໝ່ອງດຽວນະບໍ່ ເບິດບ້ານນັ້ນນະ? ກະມີຢູ່ລຸ່ມຫັ້ນ ກະແຖວທາງແຫຼະ ເຂົາເຈົ້າຢູ່ແຖວທາງ. ກະ ບໍ່ ທີ່ຈິງມັນກະຕິດສັນຍານອິນເຕີເນັດ ມັນກະບໍ່ໄດ້ແພງປານໃດດອກພີ່ນ້ອງເອີຍ ສຳລັບແບບວ່າຄົນເຮັດວຽກໃນໂທລະສັບອີ່ຫຍັງຊີ້ນີ້. ແມ່ນ ກະພໍຕິດ ແຕ່ວ່າຄັນເຮົາຫຼິ້ນທຳມະດານີ້ກະບໍ່ຢາກຕິດແລ້ວນະ ປອບເນາະ. ໂດຍ ເດືອນໜຶ່ງລ້ານປາຍ ລ້ານກວ່ານີ້ກະ ໂອ້ຍ ຄົນບ້ານນອກເຮົາກະຄ່ອນຂ້າງຊິຫຼາຍບາດເຕີບໄດ໋ພີ່ນ້ອງເອີຍ. ເອົາສ່ວນຫັ້ນໄປຊື້ເຂົ້າກິນກ່ອນ. ເອົາສ່ວນທີ່ມາຕິດສັນຍານອິນເຕີເນັດນີ້ເນາະ. ແມ່ນ ຊື້ເຂົ້າກິນກ່ອນເນາະເຮີ້ຍ. ເພາະວ່າຄືກັບເຮົາແມ່ນບໍ່ ເຮົາເປັນລູກແມ່ນບໍ່ ເຮົາຢາກໄດ້. ໂດຍ ໂດຍ ແມ່ນບໍ່? ໂດຍ ເບິດສູ່ຄົນແຫຼະຢາກໄດ້ເບິດ. ທາງພໍ່ແມ່ເຮົາຕິ ແລ້ວເຮົາກໍຄິດດູວ່າເຮົາບໍ່ມີ ເຮົາຊິເອົາສ່ວນນັ້ນໄປໃສເນາະ. ເຮົາກໍບໍ່ຢາກຄືກັນ. ເວົ້າງ່າຍວ່າເຮົາກໍເສຍສະຫຼະໄປຊະເນາະນາງເນາະ. ໂດຍ ເພື່ອສ່ວນລວມຫຼາຍກວ່າ ເວົ້າງ່າຍຊະ. ໂດຍ ຄັນເຮົາຊິຕິດອັນນັ້ນ ບັດເຂົ້າບໍ່ມີກິນ ນ້ອງນຸ່ງ ບໍ່ມີເຄື່ອງຊິໃຊ້. ໂດຍ ບໍ່ຢາກຄືກັນ. ເວົ້າງ່າຍວ່າຕິດສັນຍານ Wi-Fi ບໍ່ໄດ້ອີ່ມທ້ອງເດ້ເນາະເຮີ້ຍເນາະ. ແມ່ນ ບາງເທື່ອຂະໜາດເຮົາຫຼິ້ນໂທລະສັບແບບບໍ່ໄດ້ປະເລີຍ ເຂົາເຈົ້າກໍຍັງມາບອກເດ້ວ່າຫຼິ້ນເອົາແທ້ເອົາວ່າ ບໍ່ວ່າຊິເອົາໂທລະສັບຫັ້ນໄປກິນເນາະ. ໂທລະສັບກິນໄດ້ບໍ່? ເຮົາກໍແລ້ວ ແລ້ວເຮົາເປັນລູກ ເຮົາກໍຖຽງເພິ່ນບໍ່ໄດ້. ໂດຍ ຖືວ່າສູງພີ່ນ້ອງເອີຍ ປ້າ. ພໍລຸງເພີ່ມກໍຍັງບໍ່ເຖິງ ບໍ່ເຖິງ ຂະໜາດວ່າລຸງສູງ 171 ມືອີກປະມານນີ້ ປະມານ 2 ແມັດປາຍພີ່ນ້ອງ ປະມານ 2 ແມັດ 30 2 ແມັດ 40 ພຸ້ນແຫຼະ. ໂດຍ ແຕ່ວ່າເບື້ອງຫັ້ນຕ່ຳ. ໂດຍ ເບື້ອງນັ້ນກະຕ່ຳໜ້ອຍໜຶ່ງ ແຕ່ວ່າຄັນວ່າຢາກໃຫ້ມັນອັນນີ້ນະ ຄືໃຫ້ມັນພໍດີງາມກະ ຄັນກໍ່ກະຄືຂຸດທາງນັ້ນລົງມາໜ້ອຍໜຶ່ງກໍໄດ້ ຫຼືວ່າບໍ່ຂຸດເລີຍກໍໄດ້ ມີແຕ່ວ່າເອົາດິນມາທາງນີ້ມາ ຫາດິນມາໃສ່ ຖົມມັນພຽງສ່ຳກັນ ແລ້ວກໍ ແມ່ນ ກໍເທພື້ນຂຶ້ນ ເທພື້ນຂຶ້ນກໍ່ຫ້ອງເອົາ. ໂດຍ ມື້ໜ້າຫ້າຫົກໄປມັນຫາເງິນຫາທອງໄດ້ ບໍ່ຊັ້ນກະບໍ່ເຮັດກະຢູ່ນຳກັນໄປກ່ອນ. ບາງເທື່ອມີຜູ້ບ່າວຜູ້ແພ້ວມາຄົງມາຂໍ ເມືອຢູ່ເຮືອນລູກເຮືອນຜົວແລ້ວກະວິດໄປ. ອ້າວ ສ່ວນຫຼາຍນີ້ຢູ່ພີ້ນີ້ແມ່ນແດ່ເນາະ ປັອບເນາະ. ກະແມ່ນຢູ່ ແຕ່ວ່າສ່ວນຫຼາຍເຂົາເຈົ້າທາງຜູ້ຊາຍຈະບໍ່ຢູ່ນຳເຮົາຕິ. ສ່ວນຫຼາຍເວົ້າງ່າຍຄືຜູ້ຊາຍເພິ່ນບໍ່ມາຢູ່ນຳເຮືອນແມ່ຍິງຊີ້ເນາະ. ໂດຍ ເພິ່ນຢາກແຕ່ງເມຍເມືອເຮືອນເພິ່ນເອງ. ໂດຍ ເພາະວ່າເປັນທີ່ເຮົາແລ້ວ. ອໍ ເຖິງຊິເຂົາເຈົ້າຢາກມາຢູ່ນຳແມ່ນບໍ່? ໂດຍ ຄັນເຮົາໄດ້ເງິນໄດ້ຄຳ ເຮົາກໍເຮັດເຮືອນເອງ. ອໍ ແຕ່ຢູ່ເຮືອນດຽວກັນບໍ່ໄດ້ນັ້ນນະເນາະ. ໂດຍ ເພາະວ່າເຮົາຊິບໍ່ຫຍຸ້ງນຳພໍ່ແມ່ແລ້ວ. ອໍ ໂດຍ ໂດຍ ຄືມີບໍ່ມີກໍຕ້ອງແຍກເຮືອນຕ່າງແມ່ນບໍ່ນາງ? ໂດຍ ບໍ່ມີກໍແຍກເຮືອນຕ່າງ. ຄືຍົກຕົວຢ່າງແບບວ່າຄືນ້ອງບ້ານກະລຸກນະ ພີ່ນ້ອງເອີຍ ແບບວ່າລາວເອົາເມຍມາເຮືອນແລ້ວກໍພໍ່ແມ່ໃຫ້ອອກເຮືອນຕ່າງ. ແມ່ນ ບໍ່ມີເພິ່ນກໍຕ້ອງໃຫ້ອອກ ເພາະວ່າມັນຈັ່ງໃດນະ ແບບວ່າມັນເປັນຮີດເຂົາເຈົ້າເນາະນາງເນາະ. ຮີດ ແລ້ວແບບວ່າຢູ່ນຳກັນ ແລ້ວແບບວ່າຢ້ານຊິຜິດເນາະ. ໂດຍ ຜິດກັນແລ້ວ ແລ້ວເຮົາຈຶ່ງອອກແບບນີ້ກໍຢາກ ມັນບໍ່ຄັກ. ແມ່ນ ອັນນີ້ລະ ມັນບໍ່ມ່ວນ. ແມ່ນ ເຮົາອອກແລ້ວລະ ເຮົາກໍບໍ່ໄດ້ຜິດໃຈກັນເລື່ອງອີ່ຫຍັງ ເຮົາກໍອອກໄປແບບງ່າຍໆ ແລ້ວເຮົາກໍສຳບາຍໃຈ ແລ້ວທີນີ້ລະ ແມ່ນ ທາງເພິ່ນກໍສຳບາຍໃຈແມ່ນບໍ່? ໂດຍ ກໍບໍ່ໄດ້ຜິດ ກໍໄດ້ໄປຫາສູ່ກັນຕະຫຼອດ. ແມ່ນໆ ມີຫຍັງກໍປັນກັນກິນ ມີຫຼາຍກໍປັນກັນ ມີໜ້ອຍກໍ ໂດຍ ປັນໄດ້ ແບ່ງກັນເນາະ ປັນບໍ່ໄດ້ກໍບໍ່ໄດ້ປັນກໍໄດ້. ເພາະວ່າມີ ເຮົາກິນອີ່ມແລ້ວຈັ່ງແບ່ງກໍໄດ້ເນາະ. ຄັນບໍ່ ໂດຍ ເຈົ້າຂອງບໍ່ອີ່ມຊິໄປແບ່ງໝູ່ກໍແຮ່ງແລ້ວແລ້ວເຮີ້ຍ. ເອົາແລ້ວ ຍຸງຫຼາຍເຮີ້ຍ ນີ້ໄປເດ້ ປັອບເອີຍ. ແມ່ນ ເອົາ ໂອເຄ ສະນັ້ນຢູ່ດີມີແຮງເດີ. ໂດຍ ກໍສຳບາຍດີທາງ FC ປ້າລຸງອີກເທື່ອເດີ. ກໍຂອບໃຈຫຼາຍໆທີ່ໄດ້ມາຮັບຊົມຄລິບນ້ອງ ແລ້ວກໍທາງອ້າຍນຳ. ຂໍໃຫ້ອ້າຍເດີນທາງປອດໄພ. ຂອບໃຈອວຍພອນເດີ. ໂດຍ ສະບາຍດີຫຼ້າ ສະບາຍດີ. ຮັລໂຫຼ ສະບາຍດີ. ໂດຍ ວ່າຈັ່ງໃດນະບ່າວ? ກຳລັງຖ່າຍຄລິບຢູ່. ໄດ້ບໍ່? ໃສເບິ່ງດູ.